ເປີດສະໜາມກິລາຂະໜາດນ້ອຍແຫ່ງທຳອິດໃນລາວ ພາຍໃຕ້ການຊ່ວຍເຫຼືອຂອງຟີຟາ. ໃນວັນທີ 29 ພຶດສະພາ 2025, ສະຫະພັນກິລາບານເຕະແຫ່ງຊາດລາວ ຫຼື ສຕລ ຮ່ວມກັບສະຫະພັນກິລາບານເຕະນານາຊາດ ຫຼື ຟີຟາ ຈັດພິທີເປີດສະໜາມກິລາບານເຕະຂະໜາດນ້ອຍ ພາຍໃຕ້ໂຄງການຟີຟາ ແຫ່ງທຳອິດຂອງ ສປປ ລາວ ທີ່ໂຮງຮຽນມັດທະຍົມສຶກສາສົມບູນນາຄວາຍໃຕ້, ບ້ານນາຄວາຍໃຕ້, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ວິໄລວອນ ຈັນທະລາຕີ ເຈົ້າເມືອງໄຊເສດຖາ, ທ່ານ ຊານຈີວານ ບາລາຊິນແກມ ຜູ້ອຳນວຍການຝ່າຍປະສານງານສະຫະພັນສະມາຊິກຂົງເຂດອາຊີໂອເຊອານີ, ທ່ານ ວິເພັດ ສີຫະຈັກ ປະທານສະຫະພັນກິລາບານເຕະແຫ່ງຊາດລາວ, ມີຮອງປະທານສະຫະພັນບານເຕະກິລາແຫ່ງຊາດລາວ, ການນຳພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ແລະ ອຳນາດການປົກຄອງບ້ານນາຄວາຍໃຕ້, ຄູອາຈານ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ທ່ານ ວິເພັດ ສີຫະຈັກ ກ່າວໃຫ້ຮູ້ວ່າ ຈຸດປະສົງຂອງໂຄງການນີ້ ເພື່ອໃຫ້ນັກຮຽນໄດ້ມີໂອກາດເຂົ້າເຖິງການຫຼິ້ນກິລາບານເຕະຂັ້ນພື້ນຖານຫຼາຍຂຶ້ນ, ເຊິ່ງແມ່ນເປົ້າໝາຍສຳຄັນໃນການສົ່ງເສີມ ແລະ ພັດທະນາກິລາບານເຕະຂັ້ນພື້ນຖານແບບຍືນຍົງຂອງຟີຟາ. ສະຫະພັນກິລາບານເຕະນານາຊາດ ໄດ້ຕັ້ງເປົ້າໝາຍທີ່ຈະສ້າງເດີ່ນບານເຕະຂະໜາດນ້ອຍຈຳນວນ 1000 ເດີ່ນ ໃນໂຮງຮຽນທົ່ວໂລກ, ໃນນັ້ນ ສປປ ລາວ ໄດ້ຖືກເລືອກໃຫ້ເປັນໜຶ່ງໃນ 11 ປະເທດ ທີ່ລິເລີ່ມໃນການຈັດຕັ້ງປະຕິບັດໂຄງການນີ້, ໂດຍຈະມີການກໍ່ສ້າງຢູ່ສອງບ່ອນຄື ໂຮງຮຽນ ມສ ນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ໂຮງຮຽນ ມສ ເວີນແຄນ ເມືອງມຸນລະປະໂມກ ແຂວງຈຳປາສັກ.